ງານວາງສະແດງວຽງຈັນ ອີໂຄ ມໍເຕີ ເອັກສໂປ 2025 ຈັດຂຶ້ນໃນລະຫວ່າງວັນທີ 22 ຫາ 30 ມີນາ 2025 ຢູ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍມີທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້, ທ່ານ ຈັນສະໝອນ ສີສະອາດ ຮອງຫົວໜ້າກົມສົ່ງເສີມການຄ້າ ແລະ ຫັດຖະກຳ ໄດ້ກ່າວວ່າ, ກົມສົ່ງເສີມການຄ້າ ແລະ ຫັດຖະກຳ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ Elegant Event Organizer ຈັດງານວາງສະແດງດັ່ງກ່າວເປັນຄັ້ງທຳອິດ ເພື່ອສົ່ງເສີມການນຳໃຊ້ລົດໄຟຟ້າ, ທັງເປັນການໂຄສະນາ, ນຳສະເໜີຜະລິດຕະພັນສິນຄ້າ ແລະ ບໍລິການຂອງຫົວໜ່ວຍທຸລະກິດ ເພື່ອໃຫ້ຜູ້ຊົມໃຊ້ ກໍຄືຄວາມຕ້ອງການຂອງຕະຫຼາດ ໄດ້ສື່ສານຂໍ້ມູນແລກປ່ຽນ ແລະ ສະເໜີເງື່ອນໄຂໃນການຊື້ຂາຍສິນຄ້າ, ກ້າວໄປສູ່ການສ້າງເງື່ອນໄຂ ແລະ ການຮ່ວມມືທາງທຸລະກິດໃນອະນາຄົດ. ງານວາງສະແດງສິນຄ້າປະເພດລົດໃຫຍ່ ເປັນການຊຸກຍູ້ສ້າງໂອກາດໃຫ້ກັບບັນດາບໍລິສັດຈຳໜ່າຍລົດ ໄດ້ມານຳສະເໜີໃຫ້ເຫັນຄຸນນະພາບຂອງລົດລຸ້ນຕ່າງໆ, ໃຫ້ຂໍ້ມູນການນຳໃຊ້ທີ່ເໝາະສົມກັບຄວາມຕ້ອງການ, ໂດຍສະເພາະໂຄສະນາສົ່ງເສີມການຂາຍໃນເງື່ອນໄຂທີ່ຜູ້ຊົມໃຊ້ເພິ່ງພໍໃຈ, ທັງເປັນການສ້າງບັນຍາກາດການຊື້ຂາຍຢູ່ຕະຫຼາດພາຍໃນໃຫ້ມີຄວາມຟົດຟື້ນ. ງານວາງສະແດງວຽງຈັນ ອີໂຄ ມໍເຕີ ເອັກສໂປ 2025 ແມ່ນຈັດຂຶ້ນເປັນຄັ້ງທຳອິດ, ເປັນການສົ່ງເສີມ ແລະ ໂຄສະນາການນຳໃຊ້ລົດທີ່ຜະລິດອອກມາໃໝ່, ມີຄວາມທັນສະໄໝ, ທີ່ເປັນລະບົບໄຟຟ້າເປັນຫຼັກ, ເພື່ອຈັດຕັ້ງປະຕິບັດຕາມນະໂຍບາຍສົ່ງເສີມຂອງລັດຖະບານ ໃຫ້ຫັນມານຳໃຊ້ລົດໄຟຟ້າຫຼາຍຂຶ້ນ. ທ່ານ ສຸພາວັນ ຂັນແກ້ວ ຮອງອຳນວຍການບໍລິສັດ Elegant Event Organizer ຈຳກັດຜູ້ດຽວ ໄດ້ໃຫ້ຮູ້ວ່າ, ໃນງານຄັ້ງນີ້ໄດ້ຮວບຮວມເອົາທຸກພາກສ່ວນທີ່ຕິດພັນກັບອຸດສາຫະກຳລົດເຂົ້າມາໂຄສະນາ, ເຊິ່ງເນັ້ນໃສ່ປະເພດລົດໄຟຟ້າເປັນຫຼັກ ຕາມນະໂຍບາຍສົ່ງເສີມຂອງລັດຖະບານ ໃຫ້ຫັນມານຳໃຊ້ລົດໄຟຟ້າໃຫ້ຫຼາຍຂຶ້ນ, ເຊິ່ງມີທັງຄຸນນະພາບ, ມາດຕະຖານ ແລະ ລາຄາທີ່ແຕກຕ່າງກັນໄປ. ຍ້ອນແນວນັ້ນຈຶ່ງກໍ່ໃຫ້ເກີດມີຄວາມຄິດທີ່ຈະໃຫ້ຂໍ້ມູນຜູ້ຊົມໃຊ້ ສາມາດປຽບທຽບຂໍ້ມູນຕ່າງໆຂອງລົດແຕ່ລະລຸ້ນ, ແຕ່ລະຍີ່ຫໍ້ໄດ້ຢ່າງທົ່ວເຖິງ. ບັນດາຜູ້ຜະລິດ ແລະ ຕົວແທນຈຳໜ່າຍກໍບໍ່ສາມາດນຳສະເໜີຜະລິດຕະພັນ, ສິນຄ້າ ແລະ ການບໍລິການ, ການຕະຫຼາດ, ການໂຄສະນາຂອງຕົນ ໄປສູ່ກຸ່ມລູກຄ້າເປົ້າໝາຍໄດ້ທົ່ວເຖິງເຊັ່ນດຽວກັນ. ທັງນີ້ກໍເພື່ອຜັກດັນການແຂ່ງຂັນວົງການຍານພາຫະນະໃນບ້ານເຮົາໄດ້ມີການເຕີບໂຕ ແລະ ເຫັນໄດ້ເຖິງຄວາມສຳຄັນລະຫວ່າງຄວາມຕ້ອງການຂອງຜູ້ຊື້ ແລະ ຜູ້ຂາຍ. ທາງບໍລິສັດ Elegant Event Organizer ຈຳກັດຜູ້ດຽວ ຈຶ່ງເຂົ້າມາມີສ່ວນຮ່ວມເພື່ອເປັນສື່ກາງໃຫ້ແກ່ຜູ້ປະກອບການທາງດ້ານທຸລະກິດລົດ ໄດ້ມີການໂຄສະນາ ແລະ ເພື່ອເປັນຂໍ້ມູນໃນການຕັດສິນໃຈຊື້. ພາຍໃນງານໄດ້ມີການວາງສະແດງລົດ ແລະ ຈຳໜ່າຍລົດຫຼາຍກວ່າ 23 ຄ້າຍ, ມີທັງໝົດ 40 ຫ້ອງ. ນອກນີ້ຍັງມີສິນຄ້າໂອດອບ ແລະ ສິນຄ້າທີ່ເປັນທ່າແຮງຂອງລາວຈຳນວນ 20 ຫ້ອງ. ໃນແຕ່ລະມື້ຈະມີການແຈກລາງວັນຫຼາຍກວ່າຫົກຢ່າງ. ສຳລັບລູກຄ້າທີ່ຊື້ລົດ 500 ຄັນທຳອິດ ແລະ 30 ຄັນທຳອິດ ຈະໄດ້ຮັບນ້ຳຫອມລົດ, ນ້ຳຢາລ້າງລົດ, ບັດເຄືອບແກ້ວລົດ ແລະ ອື່ນໆ. ພ້ອມນີ້ຍັງມີການລຸ້ນລາງວັນລົດຈັກໄຟຟ້າຈຳນວນ 10 ຄັນ, ຕູ້ເຢັນ 20 ໜ່ວຍ, ກະເປົາເດີນທາງ 20 ໜ່ວຍ ສຳລັບຜູ້ເຂົ້າຮ່ວມຫຼິ້ນກິດຈະກຳພາຍໃນງານ. ສຳລັບຜູ້ເຂົ້າຮ່ວມຫຼິ້ນກິດຈະກຳພາຍໃນງານ ແລະ ທາງເພຈ ຈະໄດ້ຮັບຕຸກກະຕາສະເພາະງານຈຳນວນ 1000 ຕົວ, ສາຍຫ້ອຍສະເພາະງານ 500 ອັນ ແລະ ອື່ນໆ. ນອກນີ້ຍັງມີການແຂ່ງຂັນເຕັ້ນ ແລະ ຟ້ອນ ຈາກບັນດາກຸ່ມນ້ອງໆນັກຮຽນທີ່ມີຄວາມສາມາດອີກດ້ວຍ.